ເຂົາເລີ່ມສ້າງ ແລ້ວມັນມີຄວາມໝາຍຢູ່ທີ່ວ່າ ຄືເຂົາເຈົ້າຂຶ້ນມາເຮັດຜາສາດຢູ່ໃນຈອມພູທີ່ສູງລັກສະນະນີ້ ມີຄວາມໝາຍທາງສາສະໜາຂອງເຂົາ? ຄວາມໝາຍທາງສາສະໜາ ໂຕນີ້ເຮົາເຂົ້າມາເຮົາຊິບໍ່ເຫັນເນາະ. ຄວາມໝາຍສຳຄັນທີ່ສຸດແມ່ນ ເພິ່ນເອີ້ນວ່າສີວະລຶງຂອງພະສິວະເທບນະ ແມ່ນເຂົາກາບໄຫວ້ໂຕນັ້ນ ເປັນຕົວແທນແກ່ພະສິວະ ຄືສີວະລຶງ. ແລ້ວມັນມີຈອມພູໂຕໜຶ່ງ ທີ່ໜ່ວຍທີສາມ ເພິ່ນເອີ້ນວ່າພູເກົ້າ ໂຕນັ້ນເພິ່ນປຽບສະເໝືອນລິງຄະທຳມະຊາດຂອງພະສິວະເທບ. ເພິ່ນອາໄສໜ່ວຍພູທີ່ວ່າໜ່ວຍທີສາມ ເຮົາເຂົ້າມານີ້ເຮົາຈະບໍ່ເຫັນເນາະ ເພາະວ່າວັດພູເຮົານີ້ຈະຕັ້ງປະກອບດ້ວຍຢູ່ພູສາມໜ່ວຍຊ້ອນກັນ. ທີ່ວັດພູເຮົາຕັ້ງເພິ່ນຈະເອີ້ນວ່າພູນາກ ແລ້ວຫຼັງພູນາກໄປເຮົາຈະເຫັນຈອມຫັ້ນເປັນພູຫົງ ເພິ່ນຈະເອີ້ນວ່າ ເຫັນບໍ່ ມັນເປັນສັນຂອງໃຜຂອງມັນ. ຊື່ຕ່າງກັນນະ ຄິດວ່າມັນຊື່ດຽວ. ບໍ່ ມັນເປັນສັນຂອງໃຜຂອງມັນເດ້ ເຮົາດຽວເບິ່ງ ບໍ່ແມ່ນພູໜ່ວຍດຽວໃດ ຈະເປັນພູສາມໜ່ວຍ. ສັນທີ່ເຮົາເຫັນນີ້ ວັດພູເຮົານີ້ແມ່ນພູນາກ ແລ້ວຫຼັງພູນາກໄປເປັນຈອມເປັນພູຫົງ ແລ້ວຫຼັງພູຫົງໄປກໍເປັນຈອມອີກ ຈະແມ່ນຈອມເກົ້າ ໂຕນັ້ນເພິ່ນເອີ້ນວ່າເປັນຈອມ ເພິ່ນເອີ້ນວ່າເປັນໂຂດຫີນທຳມະຊາດທີ່ວ່າເປັນຄ້າຍຄືສີວະລຶງຂອງພະສິວະເທບ. ຄວາມໝາຍໂຕນັ້ນເພິ່ນຈຶ່ງມາສ້າງວັດພູນີ້ໃສ່ເປັນທີ່ສັກກາລະບູຊາ. ແຕ່ຄວາມໝາຍຈິງໆ ເພິ່ນຢາກໄປສ້າງຢູ່ຈອມເກົ້າພຸ້ນ ແຕ່ວ່າມັນຊິຍາກໃນການເດີນທາງອີ່ສັງຫັ້ນນະ ມັນໄກ. ຈອມເກົ້າມັນຢູ່ເທິງຫັ້ນບໍ່? ແມ່ນ ແມ່ນພູໜ່ວຍທີສາມພຸ້ນ ຈອມເກົ້າ. ແຕ່ວ່າໜ່ວຍທີ່ ຖ້າວ່າເຮົາລົງໄປຫໍພິພິທະພັນ ເຮົາຊິຫຼຽວເຫັນເນາະ. ເພາະວ່າປົກກະຕິແລ້ວເຮົາຈະເຂົ້າຫໍພິພິທະພັນກ່ອນນະ ເຮົາຈັ່ງໄດ້ຂຶ້ນມາ. ໜ່ວຍທີ່ເຮົາເຫັນນີ້ບໍ່ແມ່ນພູເກົ້າບໍ່? ບໍ່ ບໍ່ ໂຕນີ້ຈະແມ່ນພູຫົງ. ພູຫົງ ພູນາກ ພູມີພູຫົງ ເຊິ່ງເອີ້ນວ່າພູສາມຊັ້ນເນາະ. ແມ່ນໆ ມັນຈະເປັນພູສາມໜ່ວຍ ເວົ້າວ່າແມ່ນພູສາມຊັ້ນນີ້ ມັນຈະເປັນໜ່ວຍຂອງໃຜຂອງມັນ. ບັດຫີນນີ້ເດ້ ຫີນເຂົາເອົາມາແຕ່ໃສຫີນ? ໂຕຫີນນີ້ແມ່ນ ຄືເຮົາສັງເກດເຫັນນີ້ເນາະ ຫີນນີ້ມັນຈະມີສາມຊະນິດ ໜຶ່ງເພິ່ນເອີ້ນວ່າ ຄືນີ້ເຮົາຈະເຫັນວ່າສິລາຊາຍເນາະ ແມ່ນໆ ຕ່າງກັນ. ອັນທີສອງມາແມ່ນຫີນໜາມໜໍ່ ໂຕນັ້ນຫັ້ນແມ່ນບໍ່ມີນຳພູເຮົາ ໂຕວ່າຫີນຊາຍນີ້ແມ່ນເພິ່ນເອົາມານຳພູເຮົານີ້ ມັນຈະມີບ່ອນສະກັດຂອງມັນຢູ່ ເຮົາຂຶ້ນໄປເຮົາຊິເຫັນ. ແລ້ວໂຕຫີນໜາມໜໍ່ຫັ້ນແມ່ນເພິ່ນເອົາມາແຕ່ຝັ່ງຂອງ ໂຕນັ້ນຫີນທີ່ວ່າມັນຈະເກີດຈາກພູໄຟເກົ່າ ມັນຢູ່ແຖວພູເຮົານີ້ບໍ່ມີ ທີ່ວ່າມັນດັບມອດໄປຫຼາຍພັນປີ. ເວັ້ນກະທັ່ງທີ່ເພິ່ນບູລະນະໃນນີ້ ເພິ່ນຍັງໄດ້ເອົາມາແຕ່ຝັ່ງຂອງ ໂຕພາກສ່ວນໃດທີ່ວ່າມັນເປະມັນເພ ມັນຫາບໍ່ເຫັນ. ນີ້ ໂຕນີ້ນີ້ແມ່ນໂຄງການຂອງຝຣັ່ງເນາະ ໂຕນີ້ກໍແມ່ນຂອງອິນເດຍ ເພິ່ນບູລະນະໃໝ່. ແຕ່ກ່ອນເຮົາມານີ້ມັນຈະເພເບິດເດ້ ດ້ານສີໜ້າມັນ. ແມ່ນບໍ່ໄດ້ເປັນຮູບຮ່າງແນວນີ້ບໍ່? ບໍ່ ກໍເປັນຮູບຮ່າງເກົ່ານີ້ແຫຼະ ເພິ່ນຈະບູລະນະຢູ່ໃນຮູບຮ່າງເກົ່າ ແຕ່ວ່າບໍ່ໄດ້ເຮັດເຕີມໃຫ້ມັນເປັນແບບໃໝ່. ແມ່ນ ຫີນນີ້ ຊ່ວງທຳອິດນີ້ເພິ່ນຈະເລືອກເອົາຫີນໂຕເກົ່າ ແຕກສ່ຳໃດກໍຊ່າງ ແຕ່ວ່າມັນພໍຕໍ່ໄດ້ ເພິ່ນກໍເອົາມາຕໍ່ ແຕ່ວ່າບາງຊິ້ນສ່ວນແລ້ວເພິ່ນຫາບໍ່ເຫັນໝົດແລ້ວ ຕ້ອງໄດ້ເອົາຫີນໃໝ່ມາໃສ່. ເຮົາສັງເກດໄດ້ບ່ອນໃດ? ເຮົາສັງເກດໄດ້ເບິ່ງນີ້ ຄືຫີນສີຂາວໆນີ້ແມ່ນກ້ອນໃໝ່ໝົດທີ່ເພິ່ນເອົາມາໃສ່ ແຕ່ວ່າຫາບໍ່ເຫັນເດ້ຫະ ເພິ່ນຈະເຮັດໃຫ້ເຫັນໂລດ ໂຕຫີນສີຂາວແມ່ນຫີນໃໝ່ໝົດ. ແປວ່າຫາບໍ່ເຫັນແລ້ວ ຊິ້ນສ່ວນໂຕວ່າມັນແຕກ ບໍ່ສາມາດຕໍ່ໄດ້ຫຍັງໄດ້ແລ້ວ. ແມ່ນໆໆ ບາງຄັ້ງຫີນຫຼາຍກ້ອນເນາະ ມັນໂຍດລົງມາ ມັນກໍມີແຫຼະ ໂຕມັນບໍ່ເຫັນ ມັນທັບ ມັນແຕກຈົນເປັນກ້ອນນ້ອຍໆ ສ່ຳນີ້ກ້ອຍ ມັນກໍຕໍ່ບໍ່ໄດ້ແລ້ວ. ອັນນີ້ເພິ່ນກະ ໂຕນີ້ຈະແມ່ນທຶນຂອງຝຣັ່ງທີ່ເພິ່ນເອົາມາເຮັດເນາະ ເພິ່ນກໍປະມານຢູ່ລ້ານກວ່າຢູໂຣ ເພິ່ນກໍໄດ້ຢູ່ໂຕນີ້ກັບໂຕໜ້າ. ສາເຫດທີ່ເປະທີ່ເພນີ້